ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີເນາະ ມາພົບກັນອີກແລ້ວເນາະ ກັບຊ່ອງປໍເປັດເນາະ ເປັດ Channel ປໍເປັດເນາະ. ມື້ນີ້ກໍມາອັບເດດເນາະ ມາອັບເດດໃຫ້ເບິ່ງເນາະ ຕົ້ນບອນສີເນາະ ແຕກໜໍ່ອອກຫຼາຍແລ້ວເນາະ. ເດເນາະ ແໜງໜໍ່ນ້ອຍນັ້ນເນາະ ບອນສີທຳມະຊາດເນາະ. ຕອນນີ້ແມ່ນແຕກກໍອອກແລ້ວເນາະ ງາມ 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 ທ່ານຜູ້ຊົມ ງາມເດ້. ມາເບິ່ງໃບຂອງເຂົາເນາະ ນີ້ໃບຂອງເຂົາກໍງາມຄືກັນເນາະ ເດ້. ມາເບິ່ງເດ້ ສຸມໃຫຍ່ແລ້ວໄດ໋ນີ້ເດ້ ແຕກອອກຫຼາຍກວ່າເກົ່າເນາະ ໃບກໍງາມ. ຊ່ວງນີ້ຝົນໃສ່ເນາະ ໂຕນີ້ເລີ່ມແກ່ແລ້ວ ໃບໂຕນີ້ເລີ່ມແກ່ແລ້ວເດ້ ໃບໃໝ່ ໃບອອກໃໝ່ນີ້ກໍງາມຄືກັນເດ້ ເນາະ. ບອນສີ ບອນ ມາສືບຕໍ່ເບິ່ງອີກສຸມໜຶ່ງທ່ານຜູ້ຊົມເນາະ ສຸມນີ້ກໍເຄີຍເອົາໃຫ້ເບິ່ງແລ້ວ ແຕ່ຕອນນີ້ເຂົາກໍແຕກໜໍ່ອອກຄືກັນເນາະ ນີ້ ມັນເປັນສຸມໃຫຍ່ຢູ່ ດຽວເຂົາກໍຈະສຸມໃຫຍ່ກວ່ານີ້ອີກເນາະ ດຽວປໍເປັດຈະມາອັບເດດໃຫ້ເບິ່ງອີກເດີເນາະ. ນີ້ໆໆ ເຫັນເປັນໃບເນາະ ແຕກໜໍ່ອອກມາອີກແລ້ວເນາະ. ນີ້ເປັນສຸມໃຫຍ່ ດຽວແຮ່ງສຸມໃຫຍ່ກວ່ານີ້ມັນງາມນີ້ເນາະ ງາມ ຈະສຸມໃຫຍ່ ໃຫຍ່ກວ່ານີ້ອີກເດ້ ນີ້ຖ່າຍແນວສູງໃຫ້ເບິ່ງເນາະນີ້. ນີ້ ຫາກັດລົກຫຍ້າອອກແດ່ເນາະ ມັນກໍຈະເປັນປະມານນີ້ແຫຼະ ມັນກຳລັງແຕກໜໍ່ອອກມາຢູ່ ນີ້ ກຳລັງແຕກເປັນສຸມໃຫຍ່ ມາອັບເດດໃຫ້ເບິ່ງໃຫ້ຊົມນຳກັນເນາະ. ຝົນດີເນາະ ຜັກໄມ້ ຕົ້ນໄມ້ໃບຫຍ້າງາມ.